ນັກຮຽນຈົບ ປ.5 ນີ້ບໍ່ຢາກເຂົ້າຮຽນແລ້ວດຽວນີ້. ອັນທີສອງແມ່ນ ນັກຮຽນທີ່ສືບຕໍ່ຮຽນ ມ.1 ມ.2 ກໍເລີ່ມປະລະການຮຽນ ແລ້ວຄຸນນະພາບການຮຽນນີ້ນັບມື້ຕ່ຳລົງ. ພະນັກງານລັດຖະກອນ ທະຫານ ຕຳຫຼວດຊັ້ນຕ່ຳນີ້ເລີ່ມລາອອກຈາກໜ້າທີ່ ສູ້ບໍ່ໄຫວ. ບັນຫາເສດຖະກິດນີ້ນັບມື້ເພີ່ມທຸກມື້. ຂ້າພະເຈົ້າຊື່ ສີຄຳ ບຸນມີໄຊ ສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 8 ແລະ ຂໍມີຄຳເຫັນແລກປ່ຽນ. ບົນພື້ນຖານກໍເຫັນດີເປັນເອກະພາບຕາມການລາຍງານຂອງລັດຖະບານ, ກໍຄືການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດທີ່ໄດ້ປະກອບມານັ້ນ. ຈັ່ງຊັ້ນ ບັນຫາທີ່ຂ້າພະເຈົ້າຈະປະກອບຄຳເຫັນນີ້ ກໍບັນດາທ່ານກໍໄດ້ເວົ້າມາແລ້ວເນາະ, ແຕ່ກໍເນື່ອງມາຈາກວ່າບັນຫານີ້ເປັນບັນຫາທີ່ເຄັ່ງຮ້ອນຂອງສັງຄົມ ກໍຄືປະເທດຊາດຂອງເຮົາໃນປັດຈຸບັນນີ້, ໂດຍສະເພາະແມ່ນບັນຫາອັດຕາເງິນເຟີ້ ເຊິ່ງມັນກະທົບທຸກພາກສ່ວນຂອງວຽກງານຂອງລັດ, ກໍຄືຊີວິດການເປັນຢູ່ຂອງປະຊາຊົນໃນປັດຈຸບັນ ຄືມີບັນຫາເດືອດຮ້ອນພໍສົມຄວນໃນປັດຈຸບັນ. ຈັ່ງຊັ້ນ ຜ່ານການຕິດຕາມກວດກາຂອງສະມາຊິກສະພາພວກເຮົານີ້, ຂ້າພະເຈົ້າຈະຂໍຍົກບາງວຽກທີ່ມັນກະທົບ. ອັນທີໜຶ່ງແມ່ນເວົ້າເລື່ອງວຽກງານສຶກສາ. ວຽກງານສຶກສານີ້ ນັກຮຽນຈົບ ປ.5 ນີ້ບໍ່ຢາກເຂົ້າຮຽນແລ້ວດຽວນີ້. ອັນທີສອງແມ່ນ ນັກຮຽນທີ່ສືບຕໍ່ຮຽນ ມ.1 ມ.2 ກໍເລີ່ມປະລະການຮຽນ ແລ້ວຄຸນນະພາບການຮຽນນີ້ນັບມື້ຕ່ຳລົງ ບັນດາທ່ານ. ແລະ ຢູ່ໃນນີ້ ຜ່ານການຕິດຕາມກວດການີ້ ພະນັກງານລັດຖະກອນ ທະຫານ ຕຳຫຼວດຊັ້ນຕ່ຳນີ້ເລີ່ມລາອອກຈາກໜ້າທີ່ ສູ້ບໍ່ໄຫວ. ບັນຫາເສດຖະກິດນີ້ນັບມື້ເພີ່ມທຸກມື້. ອັນນັ້ນແມ່ນຂົງເຂດສຶກສາ. ສາທານີ້ ເວົ້າເລື່ອງບັນຫາຢາປິ່ນປົວພະຍາດບໍ່ພຽງພໍ. ຢູ່ຂັ້ນສຸກສາລາ ບາງສຸກສາລານີ້ຂາດເຂີນຊ້ຳ. ແລະ ຢູ່ໃນນີ້ອຸປະກອນການແພດກໍຂາດເຂີນ. ສຸຂະອະນາໄມນີ້ມັນຫຼຸດລົງ. ເຫດຜົນ ຍ້ອນວ່າວຽກງານສາມສະອາດ ໂດຍສະເພາະແມ່ນນ້ຳລິນນ້ຳໃຊ້ ຫຼາຍບ່ອນເປ່ເພ ແຕ່ເຮົາບໍ່ມີງົບປະມານ. ບາງບ່ອນນີ້ຕ້ອງການໃຫ້ເສີມໃໝ່ ເພາະວ່າພົນລະເມືອງມັນເພີ່ມຂຶ້ນ ແຕ່ເຮົາບໍ່ມີງົບປະມານ. ອັນນັ້ນແມ່ນບັນຫາທີ່ມັນກະທົບໃນປັດຈຸບັນສົມຄວນ ບັນດາທ່ານ. ແຕ່ວ່າວຽກງານດັ່ງກ່າວນີ້ ໃນໄລຍະຜ່ານມານີ້ ມັນກໍບໍ່ແມ່ນວ່າວຽກອັນນີ້ຫາກໍເຄັ່ງຮ້ອນມານີ້, ມັນເຄັ່ງຮ້ອນມາແຕ່ກອງປະຊຸມສະໄໝທີ 4 ທີ 5 ຂຶ້ນມາ. ແຕ່ລັດຖະບານກໍໄດ້ພະຍາຍາມເອົາໃຈໃສ່ໃນການແກ້ໄຂບັນຫາດັ່ງກ່າວນີ້, ໂດຍສະເພາະແມ່ນຕາມການຕີລາຄາຂອງພວກເຮົາຜ່ານມານີ້ ບັນຫາໄພເງິນເຟີ້ອັນທີໜຶ່ງແມ່ນເຮົາຄຸ້ມຄອງກ່ຽວກັບການແລກປ່ຽນເງິນຕານີ້ຊະຊາຍ. ບັນຫາທີສອງເລີຍແມ່ນເຮົານີ້ບໍ່ມີສິນຄ້າສົ່ງອອກ ມີແຕ່ນຳເຂົ້າ. ແຕ່ວ່າບັນຫາທີໜຶ່ງນີ້ລັດຖະບານກໍໄດ້ຕັດສິນໃຈແກ້. ອັນທີສອງນີ້ ເວົ້າເລື່ອງບັນຫາສິນຄ້ານຳເຂົ້ານີ້ ພວກເຮົາກໍພະຍາຍາມ ຖ້າບໍ່ຈຳເປັນບໍ່ເອົາເຂົ້າມາ. ແຕ່ວ່າຂະບວນເງິນເຟີ້ນີ້ຍັງປົກກະຕິ. ແຕ່ກີ້ນີ້ສອງທົບ ດຽວນີ້ບໍ່ຮູ້ວ່າຈັກທົບ. ຈັ່ງຊັ້ນບັນຫາດັ່ງກ່າວນີ້ກໍຢາກ ທັດສະນະຂອງຂ້າພະເຈົ້ານີ້ຢາກສະເໜີໃຫ້ລັດຖະບານນີ້ວ່າ ເຮົາແກ້ສອງບັນຫາ ແຕ່ວ່າເງິນນີ້ມັນຍັງບໍ່ຢູ່ນະດຽວນີ້. ຢາກສະເໜີໃຫ້ລັດຖະບານນີ້ລອງເກັບກຳຂໍ້ມູນເບິ່ງວ່າມັນແມ່ນອັນໃດແທ້ ມັນຈັ່ງພາເງິນເຮົານີ້ບໍ່ຢູ່. ອັນທີສອງມາກໍຢາກສະເໜີໃຫ້ລັດຖະບານນີ້ຕ້ອງເດັດຂາດຕາມກົດໝາຍ, ຖອດຖອນບົດຮຽນກັບຕ່າງປະເທດ, ບັນດາເພື່ອນບ້ານເຮົານີ້. ປະເທດຂອງເພິ່ນນີ້ກໍຈະເລີນ ກໍຍ້ອນວ່າເຮົາເບິ່ງຕົວຈິງເພິ່ນກໍເດັດຂາດຕາມກົດໝາຍ. ກໍສະແດງຄວາມຂອບໃຈນຳລັດຖະບານ ກໍເດັດຂາດຢູ່ແລ້ວ, ແຕ່ກໍຍັງ ຖ້າເຮົາທຽບໃສ່ເພື່ອນບ້ານເຮົານີ້ ເຮົາຍັງມີນະໂຍບາຍ ຍັງຜ່ອນສັ້ນຜ່ອນຍາວ. ແຕ່ວ່າບັນຫາປະເທດຊາດເຮົາລະພົບຂໍ້ຫຍຸ້ງຍາກຄືຈັ່ງຊີ້. ຖ້າວ່າຂ້າພະເຈົ້າ ທຸກວຽກງານ ຖ້າເຮົາແກ້ເລື່ອງບັນຫາໄພເງິນເຟີ້ນີ້ໃຫ້ມັນຢູ່ໃນສະພາບບໍ່ປົກກະຕິ ກໍໃຫ້ມັນບໍ່ຮ້າຍແຮງປານໃດນີ້ ກໍຄິດວ່າບັນດາວຽກງານແຕ່ເຮົານີ້ຈະເດີນໄດ້. ຖ້າເຮົາບໍ່ແກ້ອັນນີ້ ມັນກະທົບໄປໝົດ ນັບທັງ ພື້ນຖານໂຄງລ່າງອີ່ຫຍັງຕ່າງໆ ດຽວນີ້ບັນດາທ່ານ ບັນຫາເຄັ່ງຮ້ອນເຮົາຫຼາຍອັນເດ້ບັນດາທ່ານ ດຽວນີ້ນີ້ ກະທົບຈາກການຂຸດຄົ້ນແຮ່ທາດເດ້, ບັນຫາເສັ້ນທາງຖະໜົນຫົນທາງ ປະຊາຊົນກໍໄປຍາກມາຍາກປັດຈຸບັນ, ແຕ່ວ່າພວກເຮົາບໍ່ມີເງິນຈະແກ້ໄຂ ຍ້ອນວ່າບັນຫາເງິນເຮົາມັນເປັນແນວນີ້. ອັນນີ້ຢາກສະເໜີໃຫ້ລັດຖະບານວ່າ ເຮົາຊິເຮັດແນວໃດປັດຈຸບັນນີ້? ທັດສະນະຂອງຂ້າພະເຈົ້ານີ້ຢາກສະເໜີມີສອງອັນນັ້ນແຫຼະເນາະ. ອັນທີໜຶ່ງ ຢາກໃຫ້ລັດຖະບານນີ້ສືບຕໍ່ເກັບກຳຂໍ້ມູນສາເຫດທີ່ເງິນເຮົານີ້ເຟີ້ນີ້ມັນຍ້ອນຫຍັງ. ອັນທີສອງນີ້ ກວດພົບບັນຫານີ້ກໍຢາກໃຫ້ປະຕິບັດກົດໝາຍໃຫ້ມັນເຂັ້ມງວດ, ມັນຈຶ່ງຈະເຮັດໃຫ້ບ້ານເມືອງເຮົານີ້ມີການພັດທະນາເນາະ. ແລະ ບັນຫາທີສອງນີ້ ດຽວນີ້ນີ້ພວກເຮົາເວົ້າວ່າ ວຽກງານທ່ອງທ່ຽວເຮົານີ້ເປັນວຽກງານໜຶ່ງທີ່ສຳຄັນ, ເປັນແຫຼ່ງລາຍຮັບອັນໜຶ່ງທີ່ເປັນພື້ນຖານຂອງປະເທດຊາດຂອງພວກເຮົາ. ແຕ່ວ່າເວົ້າເລື່ອງບັນຫາການພັດທະນາພື້ນຖານໂຄງລ່າງທີ່ເຮົານີ້ ກໍຍັງບໍ່ທັນເປັນຂະບວນດີພໍສົມຄວນ. ໂດຍສະເພາະແມ່ນບັນຫາຖະໜົນຫົນທາງດຽວນີ້ ບັນດາທ່ານ ໄປຍາກມາຍາກໃນປັດຈຸບັນ. ອັນນີ້ ແຕ່ວ່າມາເບິ່ງແລ້ວກໍຄືພວກເຮົາຮັບຮູ້ ລັດຖະບານກໍພະຍາຍາມສຸມໃສ່ເກັບລາຍຮັບ, ໂດຍສະເພາະກໍແມ່ນເວົ້າເລື່ອງບັນຫາໂຄງການຂຸດຄົ້ນແຮ່ຕ່າງໆ. ເປົ້າໝາຍລັດຖະບານກໍເພື່ອຈະເອົາມາພັດທະນາ, ແຕ່ວ່າສຸດທ້າຍປະມານໃນພື້ນຖານຂອງແຕ່ເຮົານີ້ ຄືບໍ່ເຫັນມີອີ່ຫຍັງຄືບໜ້າ. ອັນນີ້ປະຊາຊົນກໍຕັ້ງບັນຫາວ່າ ລັດຖະບານເຮົານີ້ເກັບເງິນໄດ້ແລ້ວນີ້ ເສັ້ນທາງແຕ່ເຮົານີ້ຄືວ່າບໍ່ມີການສ້ອມແປງ, ສ້ອມແປງກໍສ້ອມແປງເລັກໆນ້ອຍໆ ລັກສະນະວ່າຕາບນັ້ນຕາບນີ້ໄປ ບໍ່ຮອດ 2 ເດືອນເພແລ້ວ ອັນຕາບນັ້ນນະ ມັນລະເປັນແນວນັ້ນ. ສະນັ້ນ ອັນນີ້ກໍຢາກສະເໜີໃຫ້ລັດຖະບານວ່າ ພວກເຮົານີ້ຄວນສຸມໃສ່ໂຕນີ້ ເພາະຄັນເຮົາເຮັດແລ້ວນີ້ມາ ເວົ້າເລື່ອງບັນຫາແຫຼ່ງທ່ອງທ່ຽວເຮົາແມ່ນເປັນແຫຼ່ງລາຍຮັບທີ່ພື້ນຖານທີ່ເຮົາ ມັນຈະບໍ່ເສຍຫາຍຄືກັນກັບເຮົາເຮັດໂຄງການຂຸດຄົ້ນແຮ່ທາດບໍ ໂຄງການໄຟຟ້າ ມັນບໍ່ໄດ້ກະທົບຫຼາຍປານໃດອັນນີ້ຫັ້ນນະ. ດັ່ງຊັ້ນນີ້ ສຳລັບຂ້າພະເຈົ້ານີ້ເນາະ ຢາກຂໍມີຄຳເຫັນແລກປ່ຽນນຳລັດຖະບານອັນນັ້ນເນາະ. ຂໍຂອບໃຈ. ຮຽນບັນດາທ່ານທີ່ນັບຖື ແລະ ຮັກແພງ